ຂ້າພະເຈົ້າຂໍໃຫ້ຄວາມໝາຍໝັ້ນຕໍ່ພະອົງວ່າ ເຖິງແມ່ນສະພາບການຂອງໂລກຈະຜັນແປໄປໃນທິດທາງໃດກໍຕາມ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ຫ້ອງເກັບຂອງຄືເກົ່າເດີພີ່ນ້ອງ. ມື້ນີ້ສາວຕຸກກະໃຫ້ບ່າວດອນພາຄົນນ້ອຍເຂົ້າໄປເບິ່ງທີວີຢູ່ຂ້າງໃນຄືເກົ່າເນາະພີ່ນ້ອງເນາະ. ສາວຕຸກກະເຂົ້າມາອັດຄລິບຢູ່ທີ່ຫ້ອງເກັບຂອງແທນເນາະພີ່ນ້ອງເນາະ. ອັດຄລິບແລ້ວກະຈະພາກັນເຂົ້າໄປນອນນັ້ນລະພີ່ນ້ອງ ເພາະວ່າຕອນນີ້ສາວຕຸກອັດຄລິບເປັນເວລາປະມານ 3 ທຸ່ມກວ່າໆແລ້ວເນາະພີ່ນ້ອງເນາະ ເລີ່ມເດິກແລ້ວເດ້ພີ່ນ້ອງ. 3 ທຸ່ມຢູ່ທີ່ບ້ານຂອງສາວຕຸກເນາະພີ່ນ້ອງເນາະ ເລີ່ມງຽບແລ້ວເນາະພີ່ນ້ອງ ລົດກະບໍ່ຄ່ອຍເຫັນແລ່ນປານໃດແລ້ວເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ກ່ອນທີ່ຈະພາກັນເຂົ້າໄປນອນເນາະພີ່ນ້ອງ ສາວຕຸກເອງກະມີເລື່ອງລາວດີໆ ທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ. ເປັນເລື່ອງລາວຄວາມສຳພັນລະຫວ່າງໄທກັບລາວຂອງເຮົາຄືເກົ່າເນາະພີ່ນ້ອງເນາະ. ຄືສາວຕຸກເອງນະ ເລື່ອນໄປເຫັນຄລິບກ່ຽວກັບໄທກັບລາວ ກ່ຽວກັບຄວາມສຳພັນດີໆລະຫວ່າງໄທກັບລາວເນາະພີ່ນ້ອງ. ສາວຕຸກຮູ້ສຶກມີຄວາມສຸກທຸກຄັ້ງທີ່ເຫັນເນາະພີ່ນ້ອງເນາະ. ຄືແບບວ່າລະຫວ່າງໄທກັບລາວຂອງເຮົາພີ່ນ້ອງ ແບບວ່ານັບມື້ແຮ່ງເລີ່ມມີແຕ່ຄວາມຮັກຕໍ່ກັນ ແລະ ຄວາມສຳພັນເລີ່ມໜຽວແໜ້ນຂຶ້ນໄປນັບມື້ເນາະພີ່ນ້ອງ. ທາງປະຊາຊົນ ຄືທີ່ຜ່ານມາເຮົາກະໄດ້ຮູ້ເນາະພີ່ນ້ອງວ່າ ປະຊາຊົນໄທ ແລະ ປະຊາຊົນລາວກະຄືມີຄວາມຮັກຄວາມແພງຕໍ່ກັນມາໂດຍຕະຫຼອດເນາະພີ່ນ້ອງ ຄອຍຊ່ວຍເຫຼືອເກື້ອກູນກັນມາໂດຍຕະຫຼອດເນາະພີ່ນ້ອງ. ໄທຊ່ວຍລາວ ລາວຊ່ວຍໄທເນາະພີ່ນ້ອງ ໂດຍສະເພາະປະເທດລາວເນາະ ຈະໄດ້ຮັບຄວາມຊ່ວຍເຫຼືອຈາກປະເທດໄທເປັນສ່ວນມາກເນາະພີ່ນ້ອງ. ກະຄືເຮົາເຄີຍຮູ້ເຄີຍເຫັນກັນມາແຫຼະພີ່ນ້ອງ ຄືມີທາງປະເທດໄທນະ ມາຊ່ວຍເຫຼືອທາງປະເທດລາວນະ ໃນຫຼາຍໆພາກສ່ວນເນາະພີ່ນ້ອງ ບໍ່ວ່າຈະເປັນພາກສ່ວນຢູທູບເບີເນາະພີ່ນ້ອງ ເຂົາເຈົ້າກະໄດ້ມາຊ່ວຍເຫຼືອທາງຄົນລາວນີ້ກະຂ້ອນຂ້າງຫຼາຍເດ້ພີ່ນ້ອງ. ແລ້ວພໍທາງປະເທດລາວມີບັນຫາຫຍັງ ກະຄືສ່ວນມາກຈະມີແຕ່ທາງປະເທດໄທ ທາງພີ່ນ້ອງຊາວໄທນະ ຄອຍຍື່ນມືເຂົ້າມາຊ່ວຍເຫຼືອຢູ່ຕະຫຼອດເວລາເນາະພີ່ນ້ອງ. ແຄ່ປະຊາຊົນກັບປະຊາຊົນຮັກແພງກັນນະ ສາວຕຸກເຫັນແລ້ວ ສາວຕຸກຍັງຮູ້ສຶກມີຄວາມສຸກເລີຍເນາະພີ່ນ້ອງເນາະ. ແລ້ວມາຊ່ວງນີ້ພີ່ນ້ອງ ຄືທາງລັດຖະບານເນາະພີ່ນ້ອງ ຄືແບບວ່າ ຊ່ວງນີ້ຄືແບບວ່າທາງລັດຖະບານ ແບບວ່າຮັກໝັ້ນກົມກຽວກັນເນາະພີ່ນ້ອງ. ສາວຕຸກເຫັນແລ້ວ ສາວຕຸກມີຄວາມສຸກທຸກຄັ້ງທີ່ເຫັນສິ່ງດີໆລະຫວ່າງໄທກັບລາວເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກະຈະມາເວົ້າເຖິງເລື່ອງຂອງພະເຈົ້າຢູ່ຫົວແຫ່ງປະເທດໄທ ແລະ ພະລາຊິນີແຫ່ງປະເທດໄທ ພະອົງໄດ້ສະເດັດມາຢ້ຽມຢາມ ສປປ ລາວເນາະພີ່ນ້ອງ. ທາງພະອົງກະຄືສະເດັດມາດ້ວຍພະອົງເອງ ຂັບເຄື່ອງບິນມາດ້ວຍພະອົງເອງເນາະພີ່ນ້ອງ. ຄືແບບວ່າສະແດງໃຫ້ຄົນລາວໄດ້ຮູ້ເນາະພີ່ນ້ອງວ່າ ພະອົງທັງສອງຊົງຮັກ ແລະ ເມດຕາປະເທດລາວສ່ຳໃດເນາະພີ່ນ້ອງ. ຖ້າຫາກວ່າພະອົງບໍ່ຮັກ ພະອົງຈະບໍ່ສະເດັດມາດ້ວຍຕົວເອງເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກມີຄວາມສຸກທຸກຄັ້ງທີ່ເຫັນຄລິບທີ່ກ່ຽວກັບໄທ ແລະ ລາວ ແລະ ກະເຫັນຄລິບທີ່ກ່ຽວກັບພະເຈົ້າຢູ່ຫົວແຫ່ງປະເທດໄທສະເດັດມາເຢືອນປະເທດລາວໃນຄັ້ງນີ້ເນາະພີ່ນ້ອງເນາະ. ພໍການຢ້ຽມເຢືອນເສັດແລ້ວລຽບຮ້ອຍແລ້ວ ທາງພະອົງທັງສອງກະຄືເດີນທາງກັບຄືນສູ່ປະເທດໄທເນາະພີ່ນ້ອງ. ເຖິງພະອົງຈະກັບໄປແລ້ວ ແຕ່ວ່າຍັງມີຄວາມຊົງຈຳທີ່ດີລະຫວ່າງໄທກັບລາວເນາະພີ່ນ້ອງ. ຕ່າງຝ່າຍຕ່າງຄິດຮອດ ຕ່າງຝ່າຍຕ່າງຄິດເຖິງກັນເນາະພີ່ນ້ອງເນາະ. ເຖິງທັງສອງພະອົງຈະກັບໄປທີ່ປະເທດໄທແລ້ວ ແຕ່ວ່າສື່ໂຊຊຽວຂອງປະເທດລາວ ຫຼື ປະເທດໄທ ກະຄືໄດ້ແຊຄລິບທີ່ທາງພະອົງ ແລະ ທາງລັດຖະບານລາວເນາະພີ່ນ້ອງ ມາໂອ້ລົມກັນ ຫຼື ມາເວົ້າມາຈາກັນ ຫຼື ມາອວຍພອນເຊິ່ງກັນແລະກັນເນາະພີ່ນ້ອງ. ເຊິ່ງສາວຕຸກເຫັນແລ້ວ ສາວຕຸກດີໃຈເນາະພີ່ນ້ອງເນາະ ທີ່ລະຫວ່າງສອງຝ່າຍຮັກໝັ້ນກົມກຽວ ແລະ ຮັກແພງເຊິ່ງກັນແລະກັນເນາະພີ່ນ້ອງເນາະ. ແລະ ສາວຕຸກເອງກະມາເຫັນຄລິບຄລິບໜຶ່ງເນາະພີ່ນ້ອງ ເປັນຄລິບຂອງທ່ານ ທອງລຸນ ເນາະພີ່ນ້ອງ ປະທານແຫ່ງປະເທດລາວ ໄດ້ແບບວ່າ ໄດ້ໃຫ້ຄຳໝັ້ນທາງພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ ກ່ຽວກັບຄວາມສຳພັນທີ່ດີລະຫວ່າງໄທລາວເນາະພີ່ນ້ອງ. ສາວຕຸກເຫັນຄລິບນີ້ແລ້ວ ສາວຕຸກໃນຖານະຄົນລາວ ສາວຕຸກດີໃຈ ແລະ ມີຄວາມສຸກທີ່ສຸດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບດີໆນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ຂ້າພະເຈົ້າຂໍໃຫ້ຄວາມໝາຍໝັ້ນຕໍ່ພະອົງວ່າ ເຖິງແມ່ນສະພາບການຂອງໂລກຈະຜັນແປໄປໃນທິດທາງໃດກໍຕາມ, ແຕ່ມິດຕະພາບຖານພີ່ນ້ອງ, ຄວາມຜູກພັນຖານຍາດມິດ, ຄວາມເປັນບ້ານໃກ້ເຮືອນຄຽງທີ່ດີຂອງສອງປະເທດ ແລະ ປະຊາຊົນສອງຊາດຂອງພວກເຮົາ ຈະສືບຕໍ່ໄດ້ຮັບການປົກປັກຮັກສາໄວ້ຢ່າງໜັກແໜ້ນຕໍ່ໄປຈົນເທົ່າຊົ່ວນິລັນດອນ. ຂໍອຳນວຍພອນອັນປະເສີດແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ, ຈົ່ງມີພະກະເສມສຳລານ ແລະ ມີພະຊົນມາຍຸຍິ່ງຍືນນານ. พระเจ้าอยู่หัวมีพระราชดำรัสตอบว่า ยินดีที่ได้เห็นความสำเร็จของลาวในด้านต่างๆ และความร่วมมือระหว่างกันจะยิ่งส่งเสริมให้เกิดความก้าวหน้าอย่างยั่งยืน ข้าพเจ้ามีความชื่นชมยินดีที่ได้เห็นความสำเร็จของรัฐบาลและประชาชนชาวลาว ในการพัฒนาประเทศให้เจริญก้าวหน้า ด้วยนโยบายต่างๆ ที่ช่วยส่งเสริมความเติบโตทางเศรษฐกิจ การพัฒนาโครงสร้างพื้นฐาน อันนำไปสู่การเป็นศูนย์กลางสำคัญ ที่เชื่อมโยงการคมนาคมขนส่งของภูมิภาค อีกทั้งการสร้างความมั่นคงทางพลังงาน ซึ่งได้เกื้อหนุนการยกระดับคุณภาพชีวิตของประชาชน ไม่เพียงในประเทศลาวเท่านั้น หากยังรວມถึงในภูมิภาคเอเชียตะวันออกเฉียงใต้อีกด้วย ນີ້ລະພີ່ນ້ອງ ຄືສາວຕຸກກະໄດ້ຍິນຄຳທີ່ທາງທ່ານທອງລຸນ ເພິ່ນໄດ້ອວຍພອນໃຫ້ກັບພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ. ສາວຕຸກເອງກະແບບວ່າໄດ້ຍິນແລ້ວ ສາວຕຸກຮູ້ສຶກມີຄວາມສຸກທຸກຄັ້ງເນາະພີ່ນ້ອງ. ສາວຕຸກໃນຖານະຄົນລາວຄົນໜຶ່ງເນາະພີ່ນ້ອງ ດີໃຈພີ່ນ້ອງ ດີໃຈທີ່ທາງລັດຖະບານທັງສອງຝ່າຍນະ ຮັກໝັ້ນກົມກຽວ ແລະ ຮັກພັກດີຕໍ່ເຊິ່ງກັນແລະກັນເນາະພີ່ນ້ອງ. ທ່ານທອງລຸນເພິ່ນໄດ້ບອກວ່າ ບໍ່ວ່າຈະເກີດຫຍັງຂຶ້ນກໍຕາມໃນອະນາຄົດເນາະພີ່ນ້ອງ ຄືລະຫວ່າງທັງສອງປະເທດຈະມີຄວາມສຳພັນທີ່ດີຕໍ່ກັນຕັ້ງແຕ່ນີ້ເປັນຕົ້ນໄປເນາະພີ່ນ້ອງ. ແບບວ່າເພິ່ນບອກວ່າຄວາມຮັກ ຄວາມສຳພັນລະຫວ່າງໄທລາວຈະຢູ່ໝັ້ນນິລັນດອນເນາະພີ່ນ້ອງ. ສາວຕຸກໄດ້ຍິນຄຳນີ້ແລ້ວ ສາວຕຸກຮູ້ສຶກມີຄວາມສຸກ ແລະ ດີໃຈພີ່ນ້ອງ ທີ່ໄດ້ຍິນຄຳເວົ້ານີ້ອອກມາຈາກປາກຂອງທ່ານທອງລຸນ ປະທານປະເທດເນາະພີ່ນ້ອງ ທີ່ເພິ່ນມີຄວາມຮັກຕໍ່ປະເທດໄທ ແລະ ມີຄວາມຮັກຕໍ່ພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ. ກໍຄືເຮົາໄດ້ຮູ້ກັນນັ້ນແຫຼະພີ່ນ້ອງ ວ່າທາງພະເຈົ້າຢູ່ຫົວແຫ່ງປະເທດໄທເນາະພີ່ນ້ອງ ພະອົງຊົງມີຄວາມຮັກຄວາມແພງຕໍ່ປະເທດລາວສ່ຳໃດເນາະພີ່ນ້ອງ. ຕັ້ງແຕ່ພະເຈົ້າຢູ່ຫົວລັດຊະການທີ 9 ເນາະພີ່ນ້ອງ ພະອົງກໍເຄີຍເດີນທາງມາຢູ່ທີ່ປະເທດລາວ ມາໃຫ້ຄຳແນະນຳຕໍ່ຄົນລາວໃນຫຼາຍໆຢ່າງເນາະພີ່ນ້ອງ ໃນເລື່ອງທີ່ຄົນລາວບໍ່ຮູ້ ພະອົງກໍຄືມາແນະນຳໃຫ້ທາງຄົນລາວໄດ້ຮູ້ໃນສິ່ງທີ່ບໍ່ເຄີຍຮູ້ ໃນສິ່ງທີ່ບໍ່ເຄີຍເຫັນ ກໍມີຫຼາຍໆຢ່າງເນາະພີ່ນ້ອງ. ແລ້ວທາງປະເທດລາວກໍມີການພັດທະນາຫຼາຍຂຶ້ນເນາະພີ່ນ້ອງ ຍ້ອນຄຳແນະນຳຂອງພະເຈົ້າຢູ່ຫົວລັດຊະການທີ 9 ເນາະພີ່ນ້ອງ. ແລ້ວມາທຸກວັນນີ້ກໍຄືພະເຈົ້າຢູ່ຫົວລັດຊະການທີ 10 ພະອົງກໍຊົງຮັກ ແລະ ກໍເມດຕາຕໍ່ຄົນລາວເນາະພີ່ນ້ອງ. ພະອົງເດີນທາງມາດ້ວຍພະອົງເອງເນາະພີ່ນ້ອງເນາະ. ທາງພະອົງກໍຄືໄດ້ບອກອອກມາວ່າ ພະອົງມີຄວາມຍິນດີທີ່ສຸດເລີຍທີ່ເຫັນທາງປະເທດລາວໄດ້ມີຄວາມພັດທະນາທີ່ດີຂຶ້ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຕຸກເອງກໍພໍເຫັນຄລິບນີ້ ໄດ້ເຫັນຂ່າວນີ້ ຮູ້ເລື່ອງລາວນີ້ ໃນຖານະຄົນລາວຄົນໜຶ່ງ ສາວຕຸກຮູ້ສຶກມີຄວາມສຸກເນາະພີ່ນ້ອງ. ຮູ້ສຶກມີຄວາມສຸກທຸກຄັ້ງທີ່ໄດ້ເຫັນທາງລັດຖະບານທັງສອງຝ່າຍຮັກໝັ້ນກົມກຽວເຊິ່ງກັນແລະກັນເນາະພີ່ນ້ອງ. ສາວຕຸກໃນຖານະຄົນລາວຄົນໜຶ່ງທີ່ເຄີຍໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງ ສາວຕຸກມີຄວາມສຸກທຸກຄັ້ງທີ່ເຫັນທາງລັດຖະບານທັງສອງປະເທດນະຮັກໝັ້ນກົມກຽວກັນເນາະພີ່ນ້ອງ. ສາວຕຸກກະຢາກຂໍໃຫ້ຄວາມສຳພັນນີ້ຢູ່ຕະຫຼອດໄປ ແລະ ຢູ່ນິລັນດອນເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.